ສະບາຍດີ FC ທຸກທ່ານເນາະ ບໍ່ວ່າຈະເປັນ FC ທາງຢູທູບ FC ທາງເຟສບຸກເນາະ. ແລ້ວມື້ນີ້ເຮົາຊິມາຣີວິວລະອຽດເນາະ ກ່ຽວກັບເກັບສຽງ FR5 ເນາະ. ທີ່ວ່າຜ່ານມາຫຼາຍຄົນກໍຖາມເນາະ ຖາມແລ້ວກໍຖາມອີກ ຖາມແລ້ວກໍຖາມອີກເນາະ ບອກຜູ້ໜຶ່ງກໍຍັງຜູ້ໜຶ່ງ ບອກຜູ້ໜຶ່ງກໍຍັງຜູ້ໜຶ່ງເນາະ. ແລ້ວມື້ນີ້ເຮົາຊິມາເຮັດຄລິບອະທິບາຍລະອຽດເນາະ ກ່ຽວກັບເກັບສຽງ FR5 ຕົວນີ້ເນາະ ທີ່ສຸດຂອງຄວາມງຽບນັ້ນເນາະ ເກັບສຽງຕົວນີ້ເນາະ ວ່າເກັບສຽງມັນຈະເປັນຕົວນີ້ເນາະ FR5 ເນາະ. ມັນຈະມີຮູຢູ່ນີ້ເນາະ ຮູນ້ອຍໆຢູ່ນີ້ ຮູຕາມຫຼ່ຽມບາງນີ້ເນາະ ມີໜຶ່ງ ສອງ ສາມ ສີ່ ຫ້າເນາະ ຫ້າ ຖືວ່າທັງໝົດຢູ່ໃນເກັບສຽງມັນນີ້ຈະມີ 15 ຮູເນາະ. ທັງໝົດຮູນ້ອຍໆນີ້ມີ 15 ຮູເນາະ ປະມານນີ້ເນາະ. ແລ້ວກ່ຽວກັບຈວຍເນາະ ຈວຍເກັບສຽງນີ້ເນາະ ມັນຈະມີຮູຢູ່ຫົກຮູເນາະ. ໃນເກັບສຽງນີ້ຈະມີຫ້າຈວຍເນາະ ຈວຍຕົວນີ້ຈະບໍ່ແມ່ນຈວຍລໍ້ເນາະ ຈະເປັນຈວຍກຶ່ງເນາະ. ຟັງສຽງເຫຼັກເນາະ ຄວາມກ້າເນາະ ປະມານນີ້ເນາະ. ສຳລັບຈວຍມີຫ້າຈວຍເນາະ. ແລ້ວບັດນີ້ຄວາມໃຫຍ່ເນາະ ຫຼາຍຄົນຖາມວ່າ ມັນໃຫຍ່ສ່ຳໃດ ມັນເທົ່າໃດເນາະ. ດຽວຈະເບິ່ງນຳກັນເລີຍເນາະ ມັນໃຫຍ່ສ່ຳໃດເນາະ. ເບິ່ງສົດໆນຳກັນເລີຍ ສ່ຳນີ້ເນາະ ໃຫຍ່ 40 41 42 43 40 41 42 43 44 ເນາະ ປະມານນີ້ເນາະ 44 ກັບ ຄວາມໃຫຍ່ປະມານນີ້ເນາະ ເທົ່າໃດ ມີແຕ່ເບິ່ງຕາມນີ້ເນາະ. ສຳລັບຄວາມໃຫຍ່ເນາະ ຂອງເກັບສຽງເນາະ ແລ້ວນີ້ມາຫຼາຍຄົນຖາມເນາະ ກ່ຽວກັບຮູນີ້ມັນໃສ່ເລົາຫຍັງໄດ້ແດ່ ມັນໃສ່ຫຍັງໄດ້ແດ່ເນາະ. ມີແຕ່ເບິ່ງນຳກັນເລີຍເນາະ ຄວາມໃຫຍ່ຂອງຮູນີ້ເນາະ ຮູນີ້ຈະສ່ຳນີ້ນະ ໂອ້ຍ 17 ມິນເນາະ ປະມານນີ້ເນາະ ຮູມັນເນາະ. ສຳລັບຮູມັນເນາະ ແລ້ວບັດນີ້ເລົາເນາະ ເລົາແມ່ນເລົາ ໃສ່ເລົາກັບໂຮງງານຫວຽດນາມເຮົານີ້ແມ່ນເລີຍ ຄວາມໃຫຍ່ຂອງເລົາສ່ຳນີ້ເນາະ. 16 17 18 ຫົກ ໜຶ່ງ ສອງ ສາມ ສີ່ ເນາະ ປະມານນີ້ເນາະ. ມີແຕ່ເທົ່າໃດກໍມີແຕ່ລູກຄ້າເບິ່ງເອົາເນາະ ຄືມັນຈະເຂົ້າກັນໄດ້ພໍດີເນາະ ມັນຈະເຂົ້າກັນໄດ້ສ່ຳນີ້ເນາະ ມັນຈະພໍດີກັນເລີຍ ສຸກເຂົ້າໄປ ປະມານນີ້ເນາະ. ແຕ່ວ່າເລົາຂະໜາດນີ້ແມ່ນໃສ່ໄດ້ເລີຍເດີ ນີ້ ມີແຕ່ນັບເອົາເດີ ມີຈັກມິນ ຕາມນີ້ເນາະ. ແລ້ວມັນຈະບໍ່ ຫຼາຍຄົນຖາມວ່າກຽວມັນເນາະ ກຽວມັນເປັນຈັ່ງໃດເນາະ ກໍບໍ່ຮູ້ວ່າມັນຄືກັບກຽວກັບ CZ ບໍ່ ກຽວອິນໂດເນາະ ກຽວຕົວນີ້ໄປຫັນໃສ່ຕົວນັ້ນມັນຈະໄດ້ບໍ່ ເຮົາກໍບໍ່ມີຕົວນັ້ນມາເນາະ. ຕົວນີ້ເປັນຂະໜາດຂອງກຽວ ໃຫຍ່ສ່ຳນີ້ເນາະ. ເນາະ ປະມານນີ້ກຽວມັນເນາະ ກຽວຈະເປັນກຽວແນວນີ້ເນາະ. ຈະເປັນກຽວນີ້ ກຽວແນວນີ້ເນາະ ປະມານນີ້ເນາະ. ມັນຈະຫັນໃສ່ຈັ່ງຊີ້ເດີ ກຽວມັນ ຫຼາຍຄົນເອົາໄປຫັນໃສ່ແນວໃດ ເອົາໄປເຮັດແນວໃດນະ ນີ້ ຫັນໃສ່ຈັ່ງຊີ້ ເລົາເຂົ້າຈັ່ງຊີ້ເນາະ ແລ້ວມັນຈະມີຂອບລຳ ຂອບລຳຕົວນີ້ສວມເຂົ້າໄປຈັ່ງຊີ້ເນາະ ມັນຈະຈັ່ງຊີ້ເນາະ ມັນຈະເປັນແນວນີ້ເນາະ. ແລ້ວຄວາມໃຫຍ່ຂອງຂອບລຳອັນນີ້ນະ ເອົາ ມໃຫຍ່ຂອງຂອບຫຼັງ ສ່ຳນີ້ເນາະ. ຂອບຫຼັງຈະໃຫຍ່ເນາະ. ໂຕຂອບຫຼັງຂອງເກັມເຕັກສ່ຳນີ້ ຂອບຫຼັງຂອງ FR5 ມັນຈະໃຫຍ່ກວ່າສ່ຳນີ້ເນາະ. ຊັ້ນປອກຫາຖັງເນາະ ຫຼາຍຄົນປອກຫາຖັງຂອງພວກອັນເກັມເຕັກຂອງໜັງຊື້ໄປແລ້ວ ດຽວມາໃສ່ກັບໂຕນີ້ມັນບໍ່ໄດ້ເດ້ ກັບ FR5 ເດ້. ແລ້ວກະກໍລະນີອັນຖັງເນາະ ຖັງນີ້ ຄັນແມ່ນໃສ່ເລົາສັ້ນນີ້ຈະໃສ່ບໍ່ໄດ້ເດີ. ເລົາແມ່ນຕ້ອງ 40 ຂຶ້ນໄປຈຶ່ງໃສ່ໄດ້ ໃສ່ເລົາ 40 ຂຶ້ນໄປຈຶ່ງໃສ່ໄດ້ເດີເນາະ. ຄັນໃສ່ເລົາສັ້ນແລ້ວ ຄັນໃສ່ເລົາມັນສັ້ນກວ່າຖັງແລ້ວແມ່ນ ມັນຈະຄາຕຳເກັບສຽງ ເກັບສຽງຈະໃສ່ບໍ່ໄດ້ເນາະ ປະມານນີ້ເນາະ. ລາຍລະອຽດແມ່ນປະມານນີ້ເນາະ ເກັບສຽງໂຕນີ້ເນາະ. ເອົາຈອຍໃຫ້ເບິ່ງ ໃຫຍ່ສ່ຳໃດຈອຍ ນີ້ ເອົາ ປະມານນີ້ເນາະ ສຳລັບລາຍລະອຽດຂອງ FR5 ເນາະ. ລູກຄ້າທ່ານໃດສົນໃຈທັກມາເນາະ ເຄື່ອງມີພ້ອມສົ່ງເນາະ. ລາຄາແມ່ນ 1,500,000 ກີບເດີ ໂຕນີ້ນະ ລາຄາແຈ້ງເລີຍ 1,500,000 ກີບເນາະ. ຮັບປະກັນຄວາມງຽບ ງຽບແນ່ນອນເນາະ ງຽບສຸດລະ FR5 ນີ້ເນາະ. ສາເຄື່ອງທີ່ວ່າຢູ່ຮ້ານເຮົານີ້ເນາະ ແຕ່ວ່າລຸ້ນອື່ນບາງຢ່າງງຽບກວ່ານີ້ບໍ່ ກໍບໍ່ຮູ້ເນາະ ແຕ່ວ່າໂຕນີ້ຢູ່ຂອງເຮົານີ້ມັນງຽບສຸດລະ FR5 ເນາະ. ປະມານນີ້ເນາະ. ຂອບໃຈ FC ເນາະ ທີ່ວ່າຕິດຕາມຊ່ອງ.